ສະບາຍດີພີ່ນ້ອງ ລົກກ້າເດີພີ່ນ້ອງ ເຮັດນາແລ້ວບັດນີ້. ສະບາຍດີທຸກຄົນ. ສາວລອຍເພິ່ນພ້າວເດ້ ສາວລອຍ ຈັກເພິ່ນຊິໄປໃສ ຄືພ້າວໃສ ພ້າວໄປຫາຮັບຈ້າງບໍ່? ຢ້ານແລ້ວ ໄອ້ກໍແລ້ວປະ. ນາສາວລອຍນະ ກ້າພໍດຳແລ້ວພີ່ນ້ອງ ແລ້ວກໍມີນ້ຳພ້ອມ ນ້ຳໜອງນີ້ແຫຼະ ເປັ່ງລົງພຸ້ນເລີຍ ແລ້ວກໍເລີຍລົກກ້າຕຽມດຳນາພີ່ນ້ອງ. ມື້ນີ້ກໍມາຊ່ອຍ ສອງຜົວເມຍມາລົກຊ່ອຍ ມາກະຊ່ວງ 9 ໂມງ 10 ໂມງພຸ້ນແຫຼະພີ່ນ້ອງເອີຍ ມາຮອດທີ່ກະ ມາແຕ່ຫາເຫັດ ຫາເຫັດຊະກ່ອນ ພໍດີລະເອົາເຫັດໄປແກງກິນ. ບໍ່ຮູ້ວ່າເຫັດຫຍັງ ໄດ້ຍິນອີ່ແມ່ວ່າໄດ້ຄືກັນ. ໂອ້ ສອງເອື້ອຍນ້ອງ ສອງເອື້ອຍນ້ອງກັບແມ່ລົກເກືອບໄຮ່ແຫຼະ ໄດ້ກ້າຫຼາຍເດ້. ຫ່າງບໍ່? 144 ມັດ. 144 ແລ້ວ. ກ້າກໍກ້າບໍ່ໃຫຍ່ປານໃດພີ່ນ້ອງ ແຕ່ວ່າເຂົາວ່າດຳກ້ານ້ອຍແລ້ວມັນງາມ ເຫັນບໍ່? ເກົາຫຼີ ຍີ່ປຸ່ນ ເຂົາເຈົ້າດຳ ມີແຕ່ກ້ານ້ອຍໆເຂົາດຳ. ຫວຽດນາມກໍດຳກ້ານ້ອຍ ແຕ່ວ່າລາວໄທເຂົາເຈົ້າດຳກ້າໃຫຍ່ເນາະ. ໄທເຂົາເຈົ້າ ຢູ່ທາງໄທ ນ້ອງທາງໄທກໍດຳກ້າໃຫຍ່ຄືກັນກັບບ້ານເຮົາ ແຕ່ວ່າຢູ່ຫວຽດກັບຢູ່ເກົາຫຼີ ຢູ່ຍີ່ປຸ່ນ ກໍບໍ່ຮູ້ວ່າສູດໃດ ເຂົາເຈົ້າ ກ້າເຂົາເຈົ້ານ້ອຍໆ. ຖາມບ່າວແອັກຜູ້ເພິ່ນເຮັດນາຢູ່ເກົາຫຼີ ເພິ່ນວ່າກ້າເຂົານະນ້ອຍກໍແມ່ນຢູ່ ແຕ່ວ່າລຳມັນແຂງ ເພິ່ນວ່າແຂງສ່ຳກ້າໃຫຍ່ບ້ານເຮົາ. ເຄັດລັບໃຜມັນພີ່ນ້ອງເອີຍ ແລ້ວກໍແນວພັນເຂົ້າມັນກໍຊິບໍ່ຄືກັນ ຢູ່ແຕ່ລະໝ່ອງແຕ່ລະບ່ອນ. ແຕ່ວ່າບ້ານເຮົານີ້ ລົກກ້າດຳນານີ້ຕ້ອງໃສ່ກ້າທີ່ວ່າມີອາຍຸປະມານເດືອນຂຶ້ນພຸ້ນແຫຼະ. ຖ້າບາງຄົນກໍກ້າເຂົາງາມແດ່ກໍ 20 ກວ່າວັນກໍໄດ້. 21 ມື້. ກ້າສີງາມໆນີ້ກໍ 20 ກວ່າມື້ກໍໄດ້ ແຕ່ວ່າມັນຈະອ່ອນ. ນີ້ ອັນນີ້ຍັງຢາກອ່ອນຢູ່ ແຕ່ວ່າສ່ຳນີ້ນະໂອເຄເນາະ. ບ້ານເຮົາກໍດຳໄດ້ແລ້ວສ່ຳນີ້. ສາວລອຍເພິ່ນຫາກະຊິດຳ ເຮົານະດຳແຕ່ເຫິງແລ້ວ ເຮົານະດຳແບບບໍ່ມີມື້ຂາວເລີຍ. ດຳແຕ່ເກີດ. ດຳມາຕັ້ງແຕ່ເກີດ. ດຳແຕ່ເກີດເລີຍ. ຫອມເນາະ ຕະເຂົ້າອີ່ຫຍັງ ກິນເລີຍກໍໄດ້ບໍ່ນະ? ລອງເບິ່ງດູ. ລອງເບິ່ງບໍ່? ມາໃຫ້ກິນ. ແຕ່ຢາກລົກກ້າ ບໍ່ຈັກຢາກໄປບຸນພີ່ນ້ອງເອີຍ ມື້ນີ້ນະ ບຸນມື້ສຸດທ້າຍຂອງປີກໍວ່າແມ່ນ ບຸນບັ້ງໄຟ ເປັນງານສຸດທ້າຍແລ້ວ ເປັນງານບຸນບັ້ງໄຟໃຫຍ່ ຢູ່ບ້ານບໍ່ໄດ້ໄກກັນດອກພີ່ນ້ອງ ຫ່າງກັນຢູ່ປະມານ 2 3 4 5 6 ກິໂລ. ສະຫຼຸບແລ້ວ ໄກຫຼືບໍ່ໄກ? ສະຫຼຸບແລ້ວ ລັດຊື່ໄປບໍ່? ລັດຊື່ໄປທາງອັນຫ້ວຍຕົວນັ້ນບໍ່? ແມ່ນ ມັນຊື່ຢູ່ທາງນັ້ນ ຊື່ບ້ານເຂົາອັນລະພາວເດ້ເນາະ. ເຫັນເກົ່າມີແຕ່ຄຸ້ມນີ້ແຫຼະ. ລົກກ້າມື້ນີ້ກໍເທວະດາກໍເປັນໃຈແລ້ວພີ່ນ້ອງ ເປີດດອກໄຟໃຫ້ສະຫວ່າງໄສໄຫວ ໃຫ້ເຮົາເຫັນກ້າ ເຫັນຕົ້ນກ້າ ເຫັນຮາກກ້າແບບຊັດເຈນດີ. ເປີດຕັ້ງແຕ່ 6 ໂມງ. ມັນແລ້ງພີ່ນ້ອງເອີຍ ຜູ້ໃດດຳກ່ອນໄດ້ຕາກແດດ 100% ເພາະວ່າມັນແລ້ງຊ່ວງນີ້ ເຂົາເຈົ້າວ່າປາຍໆເດືອນ 7 ເດືອນ 7 ກໍເດືອນກະດັກກະດາບໍ ຫຼືເດືອນຫຍັງບໍ? ຜູ້ຢູ່ກຸງເທບກຸງໄທເຫິງນະ ເດືອນ 7 ນະເດືອນຫຍັງ? ກະດັກກະດາຄົມບໍ? ຕອນນີ້ນະເດືອນມິຖຸນາພີ່ນ້ອງ ເດືອນໜ້າ ປາຍໆເດືອນໜ້າພຸ້ນໃດ໋ ບໍ່ແມ່ນຕົ້ນເດືອນ. ຝົນນີ້ຊິຕົກ ພໍດີສາວລອຍແລ້ວດຳນາ ແລ້ວກະໄປທ່ຽວ ລາວກໍດຳນາກັບໜ້ອຍ. ຮະ? ຫ້ວຍ ດຳນາແລ້ວສະຫຼອງແຕ່ວ່າໄປທ່ຽວ. ຂາຍເຂົ້າເລີຍເນາະ ເນາະ. ຂາຍຫຍັງ? ຊື້ຈັກກະຍານໄປຂີ່ໄປໂລດ ທ່ຽວແບບຝຣັ່ງເຂົາເຈົ້າໄປທ່ຽວ. ລົກກ້າໄປນຳ ຂີ້ໂມ້ໄປນຳ ພີ່ນ້ອງເອີຍ ມັນຈະບໍ່ເມື່ອຍ. ລົກໄປນຳ ຂີ້ໂມ້ໄປນຳ ມັນຈະບໍ່ເມື່ອຍເນາະ. ສອງເອື້ອຍນ້ອງກໍນາຫຼາຍເຕີບ ຄັນຈ້າງກໍແລ້ວຢູ່ດອກ ຄັນບໍ່ຈ້າງແຮງເຫິງ. ແຕ່ວ່າເຮົາດຳກ່ອນຄືອັນນີ້ ຄັນເຮົາມີນ້ຳ ເຮົາຈ້າງກໍໄດ້ລາຄາບໍ່ແພງປານໃດ. ຄົນເຂົາຫວ່ານເອົາເບິດເດ້ ກໍຊິມີແຕ່ຜູ້ເຂົາວ່າງບັດນີ້ ເຂົາຫວ່ານເບິດສ່ວນຫຼາຍໃນບ້ານ ມີແຕ່ພຽງແຕ່ບາງຄອບຄົວເທົ່ານັ້ນພີ່ນ້ອງ ທີ່ວ່າບໍ່ຫວ່ານ. 2000 ບໍ? ຄັນ 2000 ນີ້ໂອເຄ ຄືເປັນແບບນີ້. ເອົານ້ຳແນວໃດລອຍດຳນະ ເປັ່ງລົງບໍ? ກອງ. ກອງລົງບໍ? ສາວລອຍເພິ່ນມີໜອງໃຫຍ່ພີ່ນ້ອງ ໄຮ່ນາເພິ່ນຢູ່ກ້ອງຄັນພາຍໃຫຍ່. ມື້ໃດດຳນີ້? ມື້ນີ້ລົກ. ມື້ອື່ນ. ມື້ອື່ນດຳບໍ? ຈ້າງບໍ? ຈ້າງ. ມື້ລະເທົ່າໃດ? ຄືອັນອ້າຍກັບອັນເອື້ອຍນາຍມາ. ເອົາໄດ້ ໄອ້ກ້ອງກັບໄອ້ນາຍນີ້ ເຈົ້າຊິເອົາມື້ເທົ່າໃດ? ຊິຈ້າງເຂົາມື້ເທົ່າໃດ ສອງຜົວເມຍນີ້? ໃຫ້ຂາໄກ່ກິນໂຕໜຶ່ງພຸ້ນນະ. ຈ້າງຂາໄກ່ໂຕໜຶ່ງບໍ? ແຖມຕຳບັກຫຸ່ງນຳຄົກໜຶ່ງກໍບໍ່ໄດ້ບໍ? ເອົາເຂົ້າປຸ້ນ ເຂົ້າປຸ້ນກໍໄດ້ ເປັນສິນຄ້າຫາຍາກ. ເອົາບັກຫຸ່ງມັນບໍ່ມີເດ້. ຕ້ອງມາຈັກໂມງຫາຈັກໂມງ? ຄັນປົກກະຕິເວລາເຮົາລົງກະປະມານ 5 ໂມງເຮົາລົງ. ແຕ່ວ່າຄົນງານກະລົງຈັກ 5 ໂມງນີ້ອ້າຍຍັງຝັນຢູ່ໃດ໋. ຄົນງານນີ້ຕ້ອງລົງຈັກ 7 ໂມງບໍ? ຊິເຮັດແນວໃດ ອ້າຍຍັງຝັນຢູ່ 5 ໂມງ. ດຽວອ້າຍຊິຝັນວ່າດຳນາເດີຕອນ 5 ໂມງ ຊິຕັ້ງຄວາມຝັນໄວ້. ເຮົາລົງນີ້ 5 ໂມງເຄິ່ງ. 5 ໂມງເຄິ່ງບໍ? ຄົນງານເດ້ມາຈັກໂມງ? ໃຫ້ 7 ໂມງ 8 ໂມງນີ້ແຫຼະ. 7 ໂມງ 8 ໂມງບໍ? ຄັນມາ 8 ໂມງລະຂຶ້ນທ່ຽງນະ. ມາ 8 ໂມງລະຂຶ້ນທ່ຽງ. ຄັນມາ 9 ໂມງຂຶ້ນບ່າຍ. ໂອເຄ ຄັນເຈົ້າຂອງນາພາດຳໄດ້ ຊິມາ 10 ໂມງຂຶ້ນບ່າຍ 2. ບໍ່ແລ້ວ ເຮົາກໍເປັນອັນຂອງນາກໍຂຶ້ນກ່ອນ. ລົກກ້າສຸພາບຂະໜາດເວີຍ ນັ່ງຕະໝອບຕະໝອບແຕ່ລະຄົນ. ມັນໄຄແຕ່ບໍ່ນອນ. ເບິ່ງພີ່ນ້ອງ ມານັ່ງລົກຊ່ອຍຄາວດຽວໜຶ່ງ ຊິຮອດຍາມໄດ້ກິນຕົ້ມໄກ່ເລີຍ. ໄວອີ່ຫຼີເນາະ 10 ໂມງເຄິ່ງ. ຕ້ອງວ່າກະ 10 ໂມງກ່ອນ. 10 ໂມງແລ້ວບໍ? ອ້າຍມາ 9 ໂມງ 59 ບໍ່ທັນໄດ້ຮອດ 10 ໃດ໋. ມາແລ້ວຊິໄດ້ກິນຕົ້ມໄກ່ແລ້ວ ຄຸ້ມຢູ່. ຍາມມື້ແລງກໍຂຶ້ນຄ່ຳໆ ກິນຕົ້ມເປັດ. ກິນເຂົ້າແລງນະ ລູກແລງ. ກິນເຂົ້າແລງເລີຍ. ຫາກນອນບໍ່ນອນນຳດອກ ມັນຫຼາຍຄົນລະ ມານອນຢູ່ເຮືອນ. ມື້ອື່ນເຊົ້າອີກ ມາອີກ 8 ໂມງ 59. ພາຂຶ້ນ 11 ໂມງ. ເດີ່ນພີ່ນ້ອງເອີຍ ເດີ່ນບາງກາງ. ລາວວ່າລົກງ່າຍທາງເທິງລາວ ທາງລຸ່ມລົກຍາກ. ແຕ່ວ່າທາງລຸ່ມມັນໂຮມຝຸ່ນໂຮມຜຸຍ ມັນຊິງາມ ໃບມັນຊິຂຽວ ເຫັນບໍ່? ຂຽວຄັກຂະໜາດ. ມາແລ້ວ ມື້ອື່ນເຮົາຝົນຕົກ. ໂອ້ ຄັນຝົນຕົກນະລົກຍາກ. ນົກອຽງມັນທ້ວງຫຍັງ? ມັນນະ ໂອ້ ເຂົາເຮັດນາແລ້ວ. ມັນແບບວ່າເວລາເຮົາລົກ ມັນຊິມີດ້ວງມີຫຍັງຂຶ້ນມາ ມັນຊິຖ້າລົງມາກິນຫັ້ນເດ້. ດ້ວງມັນຂຶ້ນມານຳຂີ້ດິນ ມັນມັກກິນດ້ວງ. ເກີດເປັນນົກກໍສະບາຍເລີຍລະ. ລອງເກີດເບິ່ງ. ບໍ່ຢາກເຮັດໄຮ່ເຮັດນາ ແຕ່ວ່າຄັນເຂົາຍິງໄປປີ້ງແລ້ວກໍບໍ່ໝານ. ເກີດເປັນໝາພຸ້ນສະບາຍນອນ. ສາວລອຍຢາກເປັນໝາ. ບໍ່ແຫຼະ ສົມມຸດໃຫ້ເບິ່ງ. ລົກກ້າ ມີພໍ່ຄ້າມາຂາຍປາ ຂາຍລູກປາ. ຄິດວ່າຂາຍປາແບບມັນກິນໄດ້ເນາະ ປາຍັງບໍ່ທັນໄດ້ກິນໄດ້. ລາວວ່າມີຮອດປາເວົ້າໄດ້. ປາປາກ ປານວນຈັນ. ດຽວຈັກໜ່ອຍຊິເອົາໄປປ່ອຍ. ເອົາໜ່ອຍ ແປັບໜຶ່ງ. ຕົວນ້ອຍເນາະ. ປານວນຈັນກັບປາຂະມັງ. ປານວນຈັນໄດ້ຫຼາຍເນາະ. ໂອ້ ຫຼາຍໂຕເຕີບເດ້ ປະມານ 20 ໂຕບໍ່ ຮອດບໍ່? ແມ່ນບໍ່? ຫຼື 10 ປາຍ 13 14 ໂຕເນາະ. ໄປ ຖ້າມັນໃຫຍ່ເບິດກະຊ່ຳຊິກິນພີ່ນ້ອງເອີຍ. ຍາມແລ້ງ ຄືປີແລ້ວນີ້ຊ່ຳຊິກິນ ແຕ່ວ່າບໍ່ຮູ້ມັນຊິໃຫຍ່ເບິດຫຼືບໍ່. ຖ້າຢາກໃຫ້ມັນໃຫຍ່ເບິດນະ ເອົາປາຄໍ່ອອກແຕ່ໜອງ ປາຄໍ່ຫຼາຍພີ່ນ້ອງເອີຍ. ໜອງຊິກິນລູກປານີ້ເບິດ ເພາະວ່າພວກປານີ້ນະ ເປັນອາຫານແບບຊັ້ນເລີດແຫຼະ ສຳລັບປາຄໍ່ ມັນມັກທີ່ສຸດ. ປາ ພວກປາອັນກິນເຫຍື່ອແບບເຫຍື່ອສົດຫັ້ນນະ. ດຽວຊິໃຫ້ທີມງານເຮົາເອົາເບັດຊິດໄປປາຄໍ່ ຊິດຫວ່າງຍາມແລ້ງນີ້ຍັງບໍ່ເບິດຢູ່. ປ່ອຍຫຼາຍເທື່ອເລີຍພີ່ນ້ອງ ປ່ອຍຫຼາຍຊຸດຫຼາຍເທື່ອປີນີ້ ປ່ອຍເລື້ອຍໆ ບໍ່ຮູ້ວ່າຊິຫຼາຍຫຼືບໍ່ ຫຼາຍຄືປີຜ່ານມາຫຼືບໍ່ ຊ່ວງຍາມແລ້ງ. ກັດກົ້ນເອົານະ ຍາກຫຼາຍ ເບິ່ງ. ມັນເອົາລົງທາງລຸ່ມນັ້ນນີ້ ເອົາຈັ່ງຊີ້. ມັນກໍຕ້ອງ ຕົວນີ້ປາຫຍັງ? ປາມັນ ປາມັນ ປາມັນໄດ້ໜ້ອຍເນາະ. ຫັກຕຸ້ຍໆ ສີ່ ຫ້າ ຫົກ ຂຶ້ນສູງໆ ລົງຊ້າໆ. ນີ້ແກະຖົງລູກປານະ ມັນຊິມີຢາງຕົວໜຶ່ງ ທີ່ວ່າເຂົາມັດໃຫ້ມັນບໍ່ແໜ້ນເດ້. ຢາງຕົວນີ້ ເອົາອອກອັນນີ້ ໝຸນຈັງຊີ້ ເຂົາຊິຜູກໄວ້ໃຫ້ເຮົາແກະງ່າຍ. ເປັນປານວນຈັນ ນວນຈັນຊິໄດ້ຫຼາຍພີ່ນ້ອງ ທັງໄດ້ຫຼາຍທັງແຊບພ້ອມ ແຕ່ວ່າມັນຊິບໍ່ໃຫຍ່ ໃຫຍ່ເຕີບ ບໍ່ສ່ຳປາ ປາມັນ. ລອດທຸກໂຕ ເຫັນປາຄໍ່ແລ້ວສວບມັນກ່ອນໂລດເດີ. ໂອ້ ໄດ້ຫຼາຍເຕີບ ໄດ້ຈັກຮ້ອຍອຳນາດ? 150 160 ບໍ? ກ້ານ້ອຍພີ່ນ້ອງເອີຍ ໄດ້ປະມານ 160 ມັດ. ບາງໄປບ້ານນາຍົງບໍ ໄປຕົກຢູ່ບ້ານນັ້ນ ບຸງຂຽວ. ບັ້ງໄຟຢູ່ບ້ານເຄິມ ເຂົາເຈົ້າຈູດບັ້ງໄຟແນມເຫັນຢູ່ບ້ານເຮົາ. ອັນນີ້ຂຶ້ນແຕ່ອັນລົກກ້າພີ່ນ້ອງເອີຍ ມາລົກຊ່ອຍສາວລອຍ ຊ່ວງສວຍໆ ແລ້ວມາກິນເຂົ້າ ເປືອງເຂົ້າຊື່ໆ. ຖ້າກິນ ຖ້າກິນ ສາວລອຍກຳລັງເຮັດກິນພີ່ນ້ອງ. ເພາະມື້ນີ້ຕັ້ງໃຈກັນຊວນນ້ຳນ້ອຍກັບສາວລອຍໄປເບິ່ງບັ້ງໄຟ ແຕ່ວ່າຕອນນີ້ກໍມາເບິ່ງຢູ່ໜ້າເຮືອນກ່ອນ ແນມເຫັນເຮົານະເນາະ ມັນຢູ່ບໍ່ໄກກັນ. ຖ້າກິນເຂົ້າເລີຍພີ່ນ້ອງ ເພິ່ນຊິງເງິນກັນ ເພິ່ນແບບເອົາກຳມະການມາແຕ່ຝັ່ງໄທພຸ້ນແຫຼະພີ່ນ້ອງ ແຂ່ງຂັນຊິງເງິນກັນ ຄືວ່າລາງວັນທີໜຶ່ງນະ 500,000 ກວ່າບາດບໍ ຄືວ່າມີລາງວັນເປັນຮອດລ້ານບາດກໍມີພີ່ນ້ອງ. ກໍບໍ່ຮູ້ນຳເຂົາເຈົ້າເນາະ ໄປເບິ່ງຢູ່ງານພຸ້ນແຫຼະ. ດຽວຊິພາພີ່ນ້ອງໄປເບິ່ງພຸ້ນແຫຼະ ພີ່ນ້ອງກິນເຂົ້າແລ້ວໆກ່ອນ ໄປເບິ່ງຢູ່ໜ້າທານພຸ້ນແຫຼະ. ສາວລອຍເຮັດຫ້ອງໃໝ່ພີ່ນ້ອງ ເພິ່ນເຮັດຫ້ອງນອນໃໝ່. ເວົ້າຫຍອກນ້ອງຢູ່ວ່າ ຜູ້ໃດຊິມາເປັນເນື້ອຄູ່ສາວລອຍນະ ອອກເງິນກັນເດີ ເຮັດຫ້ອງ. ເດືອນ 12 ນີ້ເຮັດຫ້ອງແລ້ວນີ້ ເອົາຜົວເດີ. ໃຫ້ແຕ່ຜູ້ສາວອອກຜູ້ດຽວລຸບເລີຍເນາະ. ລອຍ ໄລ່ຍ້ອນຫຼັງເອົາກໍໄດ້ ໄລ່ຍ້ອນຫຼັງເອົາໃນຄ່າດອງກໍໄດ້ ໄລ່ຍ້ອນຫຼັງເອົາ. ພໍດີ ພໍດີງາມເນາະ ລວມເບິດ 30,000 ບໍ? 20,000 ປາຍ. ຈ້າງຊ່າງ 6,000 ບໍ ຫຼືເທົ່າໃດ? ລາວເຮັດງາມຢູ່ເດ້ ເຮັດນຽບຢູ່ເດ້ ເຊື່ອ ເບິດນຳຄ່າວັດສະດຸເນາະ ສ່ວນຫຼາຍເນາະ. ດຽວທາງໃນບັດແລ້ວຈັ່ງເບິ່ງເດີພີ່ນ້ອງ ບັດແລ້ວ ແລ້ວຈັ່ງເບິ່ງງາມຊິໄດ໋. ຕ້ອງບໍ່ໄດ້ຊິຂຶ້ນເຮືອນໃໝ່ນີ້ ເດືອນໜ້າແລ້ວວະ. ກໍແລ້ວທົ່ວຜູ້ດີ ມັນແພງນຳຫຍັງມັນລະ ບານບໍ່ ເລື່ອນ ດິນບລັອກ? ສີຟ້າສີເຟີ້ແລ້ວ. ສູງເຕີບເນາະ ເບິດຢູ່ປະມານ 7,000 ແຕ່ຖ້າຊື້ຂອງ ເດ້ ມັນກໍຊິຢູ່ປະມານບໍ່ ໜ້າຈະບໍ່ເກີນ 20,000 ເນາະ ຄິດວ່າໜ້າຈະຢູ່ປະມານນີ້. ພໍດີແລ້ວມັນຈະເປັນດັງຕົວນີ້ອີກເດີນີ້ນະ ຊິລາຍພວກອັນສີຟ້າອີກເດີ. ໂອ້ ໄດ້ລົດໃໝ່ມາປະຈຳຕຳແໜ່ງແລ້ວເນາະ ເພິ່ນໄດ້ລົດໃໝ່ແລ້ວ. ຄອບຄົວຊ່າງເພິ່ນເມືອແລ້ວ ຂີ່ສາມຄົນ ມາເປັນຄອບຄົວກໍໄດ້ ຂີ່ຊາເລັ້ງ. ຕຳຫຍັງ ເຈົ້າຊິຕຳຫຍັງ? ຕຳເຂົ້າປຸ້ນ ຕຳເຂົ້າປຸ້ນກິນ. ເຈົ້າກໍເປັນຢູທູບເບີບໍ? ສະບາຍດີທຸກຄົນ ສະບາຍດີ ຊ່ອງບອຍກໍ ຊ່ອງໄອ້ກໍ. ໄປເຫັນເມຍຖ່າຍຄລິບມື້ນີ້ ມາຫຍອກກັນຊື່ໆ ພີ່ນ້ອງເອີຍ. ໂອ້ ມາດຳນານຳ ມາລົກກ້ານຳໄດ້ສາມມັດ ໄດ້ກິນຕຳປາໝຶກ ຄຸ້ມເປັນຄຸ້ມພີ່ນ້ອງ ກ້າສາມມັດ. ມື້ອື່ນນະຊິເອົາສອງມັດ ຊິໄດ້ກິນຫຍັງມື້ອື່ນ? ມື້ອື່ນດຳນານະ ໃຫ້ໄດ້ສອງໄຮ່ເດີ. ອາຫານຫຍັງມື້ອື່ນນະ? ບໍ່ເອົາໄດ້ຫົວອາຫານໝູມື້ອື່ນ. ຈາງ ຈາງບໍ່? ຄັນຈາງແລ້ວມັນເຜັດ ຄັນເຄັມແລ້ວມັນໄດ້ເຕີມນ້ຳ ເຕີມນ້ຳ ເຕີມນ້ຳອີກແລ້ວມັນເຄັມໂພດ. ແຊບຢູ່ດອກ ຫິວເຂົ້າປານນີ້ບໍ່? ບໍ່ແມ່ນ ກິງ ຢາກກິນເຂົ້າຢູ່ບໍ່? ກິນບໍ່ເຂົ້າ? ເຕີມຕະຫຼອດ ບໍ່ກິນ. ຄັນຢາກກິນເຂົ້າແລ້ວລົກກ້າມັນໄດ້ສາມມັດ ລົກກ້າຊ່ອຍອາລອຍໄດ້ສາມມັດເດີ. ມື້ອື່ນມາດຳນາເດີ ບໍ່ໃຫ້ແມບນ້ຳເດີ. ໄປດຳໄຮ່ຕົວໃດກ່ອນ? ໄຮ່ຕົວມີນ້ຳທາງລຸ່ມພຸ້ນ ໄຮ່ໃນກົ້ນໜອງ ເລີຍ ໄຮ່ໃນກົ້ນໜອງເລີຍບໍ? ແບບເປັ່ງນ້ຳດຳເລີຍບໍ? ເປັ່ງແຕ່ມື້ນີ້ ລ້າງຢູ່ນອກລູກ ເປັ່ງຈະໄດ້ງົມປາພຸ້ນເດີ. ໂອ້ ຄັນຜູ້ໃດວ່າບໍ່ແຊບ ໄລ່ເມືອໂລດ. ແຊບແນ່ນອນພີ່ນ້ອງ. ຂວດຄົກໃສ່ປານນີ້ບໍ່ແຊບເລີຍ. ຕຳເຂົ້າປຸ້ນເດ້ພີ່ນ້ອງ ບໍ່ແມ່ນມະລະກໍ. ໝາກຫຸ່ງມັນລາຄາຍາກຍາມນີ້ນະ. ຊ່ວງນີ້ມັນບໍ່ຄ່ອຍຫຸ່ງປານໃດເນາະ. ມັນເປັນສີຂາວ ເຂົ້າປຸ້ນ. ຍາມນີ້ມັນບໍ່ຢາກຄ່ອຍມີປານໃດ ເຂົ້າປຸ້ນຫາງ່າຍສຸດ. ປາໝຶກ ປາໝຶກງົມເອົາໃນໜອງ. ເບິ່ງ ເອົາຊີມກ່ອນ. ຊີມເອົາໂລດ ຄັນເບື່ອກໍເສັດກ່ອນໝູ່. ເດີທຸກຄົນ ກິນເຂົ້າ ກິນເຂົ້າເດີພີ່ນ້ອງ ລົກກ້າຊ່ອຍເຂົາສາມມັດ ມາກິນເຂົ້າຊ່ອຍ. ບໍ່ໄດ້ຍົກຄວາມໝັ້ນໃຫ້ກິນນຳເຂົາເລີຍ. ມາ 9 ໂມງ 59 ກໍພໍຕອນແລງເດີ ໃຫ້ມັນໄດ້ສາມມັດ. ກິນລົງລາຍການ ໄດ້ຈັກມັດ? ບໍ່ຮອດສາມມັດ ບໍ່ໃຫ້ກິນເຂົ້ານຳ. ກິນເຂົ້າແລ້ວພໍ້ກັນຢູ່ບຸນບັ້ງໄຟພີ່ນ້ອງ. ເອົາໄປລົງດຳນາກັນເລີຍ. ມື້ອື່ນຈະມາດຳນາ ບຸນສຸດທ້າຍແລ້ວ.